ສະບາຍດີ ມື້ນີ້ກໍມາຢູ່ໂຮງການເນາະ ກຳລັງແຕ້ມແບບໃຫ້ລູກຄ້າເນາະ. ດຽວຊິພາເບິ່ງວ່າແບບຫັ້ນເປັນແນວໃດນີ້. ເນາະ ຕົວນີ້ຈະເປັນໄຟລ໌ຂອງ SketchUp ເນາະ ກຳລັງເຣັນເດີໃຫ້ລູກຄ້າເບິ່ງວ່າລູກຄ້າມັກແບບໃດເນາະ. ທີ່ກັນເປັນການອອກແບບເນາະ. ທຸກຢ່າງກໍຕ້ອງມີການອອກແບບ ແລ້ວກໍຈຶ່ງໄປກໍ່ສ້າງເນາະ. ຕ້ອງໄດ້ລົມເລື່ອງວັດສະດຸ ເລື່ອງເວລາ ເລື່ອງທຸກຢ່າງເນາະ ຂອງເຮືອນຫຼັງນີ້. ສົມມຸດວ່າເຮືອນຫຼັງນີ້ຊິໃຊ້ວັດສະດຸຫຍັງແດ່ ຕັ້ງແຕ່ຕະປູຂຶ້ນມາເນາະ ເຫຼັກຊິໃຊ້ເຫຼັກຊຽງຄວນ ເຫຼັກທຳມະດາ ຕ້ອງລົມລະອຽດເນາະ ເພື່ອເວລາໄປປຸກສ້າງມັນຈຶ່ງບໍ່ໄດ້ຜິດກັນກັບລູກຄ້າເນາະ. ເພາະລູກຄ້າກໍຕ້ອງໄດ້ ຢາກໄດ້ອັນໃດກໍຕ້ອງລົມເຮົາຕອນທີ່ວ່າເຮົາກຳລັງອອກແບບຫັ້ນເນາະ. ເພາະວ່າຄັນວ່າໄດ້ໄປກໍ່ສ້າງແລ້ວເນາະ ຄັນມີການປັບແກ້ແນ່ນອນ ມັນຕ້ອງມີຄ່າໃຊ້ຈ່າຍຕ່າງໆຂຶ້ນມາເນາະ. ກໍຕ້ອງ ຄັນວ່າຢາກປັບປ່ຽນແທ້ກໍປ່ຽນໄດ້ຕາມໜ້າງານ ແຕ່ວ່າເລັກໆນ້ອຍໆ ພວກເໝົາສ່ວນຫຼາຍເຂົາເຈົ້າກໍປ່ຽນໃຫ້ເນາະ. ແຕ່ວ່າຄັນຫຼາຍໆແທ້ກໍຜູ້ຮັບເໝົາເຂົາເຈົ້າກໍຊິບໍ່ໄຫວເນາະ ກໍຕ້ອງໄດ້ມີຄ່າໃຊ້ຈ່າຍເພີ່ມຂຶ້ນ.